ໃນວັນທີ 7 ກຸມພານີ້, ຄະນະພັກຮາກຖານພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງບໍ່ແກ້ວ ເປີດກອງປະຊຸມທາບທາມບຸກຄະລາກອນເຂົ້າໂຄງປະກອບຄະນະພັກຮາກຖານຮອບທີ 1 ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 2 ໂດຍການເປັນປະທານຂອງສະຫາຍ ຄຳພູວົງ ອິນສີຊຽງໃໝ່ ຄະນະພັກຮາກຖານ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ເຂື່ອນເພັດ ວົງຈັນ ຄະນະປະຈຳພັກແຂວງ ຮອງເຈົ້າແຂວງແຂວງບໍ່ແກ້ວ ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ມີຄະນະພັກຮາກຖານ, ເລຂາໜ່ວຍພັກ, ແຂກຮັບເຊີນຈາກຄະນະຈັດຕັ້ງແຂວງ, ກວດກາພັກລັດແຂວງ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນກອງປະຊຸມເທື່ອນີ້, ສະຫາຍ ຄຳພູວົງ ອິນສີຊຽງໃໝ່ ຄະນະພັກຮາກຖານ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ມີຄຳເຫັນວ່າ, ກອງປະຊຸມທາບທາມຄັ້ງນີ້, ບັນດາສະຫາຍສະມາຊິກພັກຈົ່ງພ້ອມກັນເອົາໃຈໃສ່ ເປັນເຈົ້າການປະກອບຄຳຄິດເຫັນຕໍ່ຮ່າງບົດສະຫຼຸບທັງສອງພາກ ດ້ວຍຄວາມຮັບຜິດຊອບສູງ. ໃນກອງປະຊຸມທາບທາມບຸກຄະລາກອນເຂົ້າອົງປະກອບຂອງກອງປະຊຸມໃຫຍ່ຄະນະພັກຮາກຖານຄັ້ງນີ້ ໄດ້ສະແດງເຖິງຄວາມສາມັກຄີ ເປັນຈິດໜຶ່ງໃຈດຽວຂອງຄະນະພັກ ແລະ ທິດທາງແຜນການໃນຕໍ່ໜ້າ. ຂ້າພະເຈົ້າຫວັງວ່າບັນດາສະຫາຍຈົ່ງເຊີດຊູຄວາມຮັບຜິດຊອບ, ສຸມສະຕິປັນຍາ ແລະ ກຳລັງແຮງເຂົ້າໃນການຄົ້ນຄວ້າປະກອບຄຳຄິດຄຳເຫັນຢ່າງມີຄຸນນະພາບສູງ, ຕົກລົງບັນຫາຢ່າງຖືກຕ້ອງ ເພື່ອເຮັດໃຫ້ກອງປະຊຸມຂອງພວກເຮົາບັນລຸຜົນສຳເລັດຢ່າງສະຫງ່າງາມ. ຈາກນັ້ນ ສະຫາຍ ແກ່ນຈັນ ທຳມະແສງ ຄະນະພັກຮາກຖານ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ກໍໄດ້ຜ່ານຮ່າງບົດລາຍງານການເມືອງ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງບໍ່ແກ້ວຄັ້ງທີ 1 ແລະ ທິດທາງແຜນການ 5 ປີ ນັບແຕ່ປີ 2025 ເຖິງ 2029, ຮ່າງບົດສະຫຼຸບການຈັດຕັ້ງວຽກງານວິຊາສະເພາະພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ. ເຊິ່ງຄະນະພັກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ເປັນຄະນະພັກໜຶ່ງທີ່ຂຶ້ນກັບອົງຄະນະພັກແຂວງ, ໂດຍມີພາລະບົດບາດເປັນເສນາທິການໃຫ້ແກ່ອົງຄະນະພັກແຂວງ, ອົງການປົກຄອງແຂວງ, ເປັນເຈົ້າການຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍ, ກົດໝາຍ ແລະ ບັນດາຂໍ້ກຳນົດ. ໃນນີ້ມີຫ້າຂະແໜງການ, ສາມໜ່ວຍພັກທີ່ຂຶ້ນກັບ, ເຊິ່ງໄດ້ນຳພາຊີ້ນຳໃນການຈັດຕັ້ງ, ການປົກປ້ອງແນວທາງ ແລະ ອຸດົມການຂອງພັກ, ເປັນເຈົ້າການຕ້ານສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນພາຍໃນພັກ ແລະ ສັງຄົມ, ພ້ອມທັງປັບປຸງກໍ່ສ້າງພັກຕາມຫ້າຫຼັກການສາມທິດນຳ, ໂດຍຖືເອົາການຮ່ວມຊີວິດພັກໃນແຕ່ລະເດືອນ ເພື່ອສຳຫຼວດກວດກາຕີລາຄາຄຸນທາດການເມືອງຂອງຄະນະພັກ, ສະມາຊິກພັກ. ການຂະຫຍາຍພັກແມ່ນຖືເອົາຄຸນນະພາບເປັນກົກ, ຕິດພັນກັບການສຶກສາອົບຮົມການເມືອງ, ແນວຄິດໃນການປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຈາກນັ້ນຄະນະພັກ, ສະມາຊິກພັກກໍໄດ້ປະກອບຄຳຄິດເຫັນໃສ່ຮ່າງບົດລາຍງານທັງສອງພາກ ເພື່ອຊອກໃຫ້ເຫັນຈຸດດີ, ຈຸດອ່ອນ ແລະ ວິທີແກ້ໄຂ, ໂດຍຕີລາຄາປະເມີນຜົນຕາມມາດຕະຖານວັດແທກໃນການປະຕິບັດໜ້າທີ່ວຽກງານຂອງຄະນະພັກຢ່າງເປັນລະບົບຕໍ່ເນື່ອງ, ທັງເປັນການສ້າງ ແລະ ບັນຈຸບຸກຄະລາກອນເຂົ້າໃນໂຄງປະກອບການຈັດຕັ້ງພັກໃຫ້ຄົບຊຸດຕາມເປົ້າໝາຍທີ່ໄດ້ກຳນົດໄວ້. ຄະນະພັກຮາກຖານພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງບໍ່ແກ້ວ ມີສະມາຊິກພັກ 50 ສະຫາຍ, ຍິງ 14 ສະຫາຍ, ສຳຮອງເຈັດສະຫາຍ, ຍິງສີ່ສະຫາຍ. ເຊິ່ງໃນນີ້ໄດ້ຜ່ານທິດທາງແຜນການຄາດໝາຍສູ້ຊົນ ແຕ່ນີ້ຫາກອງປະຊຸມໃຫຍ່ຄັ້ງທີ 2 ໃນປີ 2025 ເຖິງ 2029 ແມ່ນຈະສູ້ຊົນເຮັດໃຫ້ສະມາຊິກພັກໄດ້ມີຄວາມໜັກແໜ້ນທາງດ້ານການເມືອງ, ຕັ້ງໜ້າສ້າງສະມາຊິກພັກໃຫ້ປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 90 ສ່ວນຮ້ອຍ, ຄຽງຄູ່ກັບການສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 9 ຄະແນນຂຶ້ນໄປ, ຕັ້ງໜ້າສູ້ຊົນໜ້າທີ່ການເມືອງໃນແຕ່ລະດ້ານ 85 ສ່ວນຮ້ອຍ. ພ້ອມກັນນັ້ນ, ເລຂາຄະນະພັກຮາກຖານຍັງໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະພັກຕື່ມອີກ ແລະ ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ຈະສະໝັກເຂົ້າໃນຄະນະພັກຮາກຖານຊຸດໃໝ່ ຕ້ອງມີມາດຖານເງື່ອນໄຂຄົບຖ້ວນຕາມຫ້າດ້ານ ເປັນຕົ້ນ ດ້ານຄຸນທາດການເມືອງຕ້ອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີລະດັບຄວາມຮູ້, ຄວາມສາມາດ ແລະ ບົດຮຽນພຶດຕິກຳຕົວຈິງ, ມີແບບແຜນການນຳພາ ແລະ ວິທີເຮັດວຽກທີ່ຖືກຕ້ອງ, ເປັນແບບຢ່າງໃນການເຄົາລົບ ແລະ ປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດ, ມີແບບແຜນການດຳລົງຊີວິດທີ່ຖືກຕ້ອງ, ປອດໃສ. ນະໂອກາດດຽວກັນນີ້, ສະຫາຍ ເຂື່ອນເພັດ ວົງຈັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງບໍ່ແກ້ວ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ໃນນາມທີ່ໄດ້ເຂົ້າຮ່ວມກອງປະຊຸມທາບທາມບຸກຄະລາກອນເຂົ້າໃນໂຄງປະກອບຄະນະພັກຮາກຖານຮອບທີ 1 ຂອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ສະຫາຍກໍໄດ້ສະແດງຄວາມຊົມເຊີຍຕໍ່ຄະນະພັກ, ຄະນະພະແນກທີ່ໄດ້ສະແດງໃຫ້ເຫັນໃນການຊີ້ນຳນຳພາຂອງຄະນະພັກຮາກຖານ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງຄະນະພັກໄດ້ເປັນຢ່າງດີ. ໃນການຈັດຕັ້ງກໍຄືການເລືອກຕັ້ງຄະນະພັກຮາກຖານຂອງພວກສະຫາຍ ໃນສະໄໝທີ 2 ຮອບທີ 1 ນີ້ ບັນດາສະຫາຍຕ້ອງໄດ້ເອົາໃຈໃສ່ ອັນນີ້ກໍແມ່ນດ້ານທີໜຶ່ງ ອັນນີ້ແມ່ນຈະຕ້ອງໄດ້ເບິ່ງໃນຄະນະພັກ ເປັນຕົ້ນກໍແມ່ນຫົວໜ້າພະແນກ, ຮອງພະແນກ, ຄະນະຫັ້ນແຫຼະເນາະ ຊຶ່ງເປັນເລຂາຄະນະພັກ ເປັນຮອງ ເປັນເລຂາໜ່ວຍຕ່າງໆທັງໝົດຫັ້ນນະ ອາດຈະໄດ້ປັບປຸງປະກອບໃນຕາຕະລາງ ຊຶ່ງໄດ້ຜ່ານການຄົ້ນຄວ້າເຫັນເອກະພາບຈາກຄະນະພັກຂັ້ນເທິງແລ້ວ ເປັນຕົ້ນແມ່ນທາງດ້ານທາງການເມືອງ, ທາງດ້ານການຊີ້ນຳການຈັດຕັ້ງ, ລະບອບແບບແຜນທີ່ວຽກ, ຕິດພັນກັບສຸຂະພາບຕ່າງໆ ຕາມ 10 ຕົວມາດຕະຖານຫັ້ນແຫຼະ ທີ່ເພິ່ນໄດ້ຜ່ານມາ ຕ້ອງຄົບຖ້ວນ. ອັນນີ້ໃຫ້ບັນດາສະຫາຍຕ້ອງໄດ້ເບິ່ງໃຫ້ມັນລະອຽດ. ລະດ້ານທີສອງນີ້ກໍຖືວ່າ ພະນັກງານສືບທອດແກ່ນແທ້ນີ້ຈະຫຍຸ້ງຍາກຫຼາຍ ນັບທັງຂັ້ນເມືອງຂຶ້ນມາ ຮອດຂັ້ນແຂວງ ຄະນະບໍລິຫານພັກແຂວງ ແລະ ຫຼາຍສະຫາຍກໍໄດ້ພັກ ໃນຄະນະປະຈຳພັກແຂວງກໍໄດ້ພັກຫຼາຍສະຫາຍ ແລ້ວກໍຊິເບິ່ງອາຍຸການ ແຕ່ວ່າເຮົາກໍເຫັນໄດ້ວ່າຄວາມຈຳເປັນອັນນັ້ນກໍຕ້ອງໄດ້ເບິ່ງ ຖ້າວ່າເງື່ອນໄຂພ້ອມ ແລະ ອີກດ້ານໜຶ່ງນີ້ຖືວ່າພາຍຫຼັງສຳເລັດການທາບທາມແລ້ວ ອັນນີ້ແມ່ນສະເໜີໃຫ້ຈະຕ້ອງໄດ້ສືບຕໍ່ໃນການຄົ້ນຄວ້າ ໃນການສືບຕໍ່ຜັນຂະຫຍາຍບັນດາມະຕິຄຳສັ່ງ